ນິຄົມອຸດສາຫະກຳອາຊີໂປຕາດ ລົງທຶນເພີ່ມ 1 ຕື້ 88 ລ້ານໂດລາ ເພື່ອເປັນການສົ່ງເສີມ ແລະ ຍົກລະດັບຮອບດ້ານຂອງອຸດສາຫະກຳຢູ່ຕ່າງປະເທດ, ເຊິ່ງແນໃສ່ບຸກທະລຸສະຖິຕິໃໝ່ອີກຄັ້ງ. ວັນທີ 6 ທັນວາ 2025 ໃນກອງປະຊຸມປະຊາສຳພັນສົ່ງເສີມການລົງທຶນທີ່ຍົກລະດັບຮອບດ້ານຂອງນິຄົມອຸດສາຫະກຳອາຊີໂປຕາດ ເຊິ່ງໄດ້ຈັດຂຶ້ນຢ່າງຍິ່ງໃຫຍ່ຢູ່ນະຄອນເສິນເຈິນ ສາທາລະນະລັດປະຊາຊົນຈີນ, ນິຄົມອຸດສາຫະກຳອາຊີໂປຕາດໄດ້ກ້າວເຂົ້າສູ່ຍຸກໃໝ່ 2.0. ການສົ່ງເສີມການລົງທຶນໃນຄັ້ງນີ້ໄດ້ມີການເຊັນສັນຍາໂຄງການອຸດສາຫະກຳທັງໝົດ 16 ໂຄງການ, ຄາດວ່າມູນຄ່າການລົງທຶນໃໝ່ 1 ຕື້ 88 ລ້ານໂດລາ. ໃນອະນາຄົດຈະບັນລຸມູນຄ່າຜົນຜະລິດທັງໝົດ 1 ຕື້ 828 ລ້ານໂດລາຕໍ່ປີ, ລວມທັງການບັນລຸໝາກຜົນທີ່ພົ້ນເດັ່ນໃນການຂະຫຍາຍຂະໜາດ, ຟື້ນຟູອຸດສາຫະກຳ ແລະ ຍົກລະດັບກຳລັງການຜະລິດ. ບໍລິສັດອາຊີໂປຕາດສາກົນມຸ່ງໝັ້ນທີ່ຈະກາຍເປັນກຸ່ມອຸດສາຫະກຳເຄມີເກືອໂປຕາດລະດັບສູງ ທີ່ມີກຳລັງແຮງແຂ່ງຂັນສູງໃນພາກພື້ນອາຊຽນ, ຮ່ວມມືກັບລັດຖະບານລາວ ແລະ ປະຊາຊົນລາວ ເພື່ອເພີ່ມແຮງກະຕຸ້ນທີ່ແທ້ຈິງເຂົ້າໃນການພັດທະນາເສດຖະກິດຂອງລາວ. ຄະນະຈາກສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ເຂົ້າຮ່ວມງານ ແລະ ເປັນສັກຂີພະຍານໃນພິທີເຊັນສັນຍາຄັ້ງນີ້ ມີທ່ານ ມະໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານ ບຸນເຖິງ ດວງສະຫວັນ ຮອງປະທານຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ທ່ານ ໄຊຊະນະ ສິດທິພອນ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ບັນດາທ່ານການນຳອື່ນໆ. ທ່ານ ມະໄລທອງ ກົມມະສິດ ໄດ້ເນັ້ນໜັກວ່າ ເກືອໂປຕາດບໍ່ພຽງແຕ່ເປັນຊັບພະຍາກອນແຮ່ທາດເທົ່ານັ້ນ, ແຕ່ຍັງເປັນບຸລິມະສິດຂອງຊາດ ແລະ ເປັນພື້ນຖານຂອງຍຸດທະສາດການຫັນປ່ຽນອຸດສາຫະກຳຂອງປະເທດ. ເປົ້າໝາຍຂອງພວກເຮົາແມ່ນການຫັນປ່ຽນຊັບພະຍາກອນທີ່ສຳຄັນນີ້ ໃຫ້ກາຍເປັນຜະລິດຕະພັນອຸດສາຫະກຳທີ່ມີມູນຄ່າເພີ່ມສູງ, ສ້າງວຽກເຮັດງານທຳ, ເພີ່ມລາຍຮັບ, ສ້າງພື້ນຖານໂຄງລ່າງທີ່ທັນສະໄໝ ແລະ ປັບປຸງສະຫວັດດີການທາງສັງຄົມໃຫ້ແກ່ປະເທດ. ໃນນາມຕາງໜ້າລັດຖະບານລາວ, ຂໍເຊື້ອເຊີນນັກທຸລະກິດ ແລະ ນັກລົງທຶນຈີນເຂົ້າມາລົງທຶນ ແລະ ພັດທະນາປະເທດລາວດ້ວຍຄວາມກະຕືລືລົ້ນ ແລະ ມຸ່ງໝັ້ນຮັກສາສິ່ງແວດລ້ອມ. ພ້ອມນັ້ນ, ທ່ານ ວັນໄຊ ພອງສະຫວັນ ໄດ້ກ່າວວ່າ ແຂວງຄຳມ່ວນມີຄວາມອຸດົມສົມບູນໄປດ້ວຍຊັບພະຍາກອນແຮ່ທາດ ແລະ ມີວິໄສທັດການພັດທະນາທີ່ຈະກາຍເປັນຖານອຸດສາຫະກຳພະລັງງານ ແລະ ອຸດສາຫະກຳປຸງແຕ່ງແຮ່ທາດທີ່ສຳຄັນຂອງຊາດ. ທ່ານຍັງຕາງໜ້າອົງການປົກຄອງແຂວງ ຄາດຫວັງວ່າຈະຮ່ວມກັບນັກລົງທຶນເພື່ອພັດທະນາ, ຂະຫຍາຍຕະຫຼາດ ແລະ ສ້າງໂອກາດທາງທຸລະກິດ. ພາຍໃຕ້ການຊີ້ນຳຂອງພັກ ແລະ ລັດຖະບານ, ປັບປຸງສະພາບແວດລ້ອມການລົງທຶນຢ່າງຕໍ່ເນື່ອງ ແລະ ເພີ່ມທະວີການດຶງດູດການລົງທຶນຈາກຕ່າງປະເທດ. ວິສາຫະກິດຊັ້ນນຳ ແລະ ນິຄົມອຸດສາຫະກຳຕົວແບບຂອງອາຊີໂປຕາດສາກົນ ຈະປະກອບສ່ວນກຳລັງອຸດສາຫະກຳທີ່ເຂັ້ມແຂງ ເພື່ອໃຫ້ບັນລຸເປົ້າໝາຍຍຸດທະສາດ ເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ແລະ ເສີມຂະຫຍາຍຄວາມຍືດຫຍຸ່ນທາງດ້ານເສດຖະກິດ.